ເດ້. ບໍ່ເຫັນໜ້າເຫັນຕາດົນກໍມາຈ່ອຍເວີຍ ຍັງຈ່ອຍກວ່າເກົ່າ ຫຸ່ນດີບັດນີ້ເນາະ. ຊິເຮັດຈັກແມັດນີ້ເຮືອນຄົວ? ບໍ່ຮູ້ ບໍ່ຮູ້ຄືກັນ. ຄິດຮອດເພິ່ນບໍ່? ຄິດຮອດ ຄິດຮອດແຮງ ຢາກໃຫ້ມາຢ້ຽມມາຢາມອີກຄັ້ງ. ບໍ່ຢາກບໍ່ໄປຢ້ຽມຢາມເພິ່ນ? ຢາກ ແຕ່ວ່າ ບໍ່ມີພາສປອດ. ມາຢາມໃໝ່ອີກເດີນ້າບ່າວ. ໂດຍ. ຂອບອົກຂອບໃຈຫຼາຍ ໆ. ໂດຍ. ຫາກເວົ້າຜິດພາດ ຫາກນ້ອງດື່ມເຄີຍເວົ້າຜິດພາດປະການໃດ ກໍຂໍໂທດຂໍອະໄພ. ພີ່ນ້ອງເອີຍເນາະ ເອົ້າ ມາພົບມາພໍ້ກັນ ມາພົບໜ້າຢູ່ພີ້ ພີ່ນ້ອງເອີຍເນາະ ຢູ່ທີ່ບ້ານນ້ອງເດີມພີ່ນ້ອງເນາະ FC ກໍໜ້າຈະຄຸ້ນເຄີຍພີ່ນ້ອງ ໃນຮອບຫຼາຍເດືອນພີ່ນ້ອງເນາະ ຊິເຖິງປີພີ່ນ້ອງ ພໍ່ໜຸ່ມກໍບໍ່ໄດ້ເຂົ້າມາຫາທາງນ້ອງເພິ່ນພີ່ນ້ອງເນາະ ມີແຕ່ຂີ່ລົດກາຍ ແລ້ວກໍນ້ອງເພິ່ນກໍບໍ່ໄດ້ຢູ່ນະ ພໍ່ໜຸ່ມກໍບໍ່ມີເວລາຊິແວະມາຫານ້ອງເພິ່ນແດ່ພີ່ນ້ອງເນາະ ກໍເລີຍມື້ນີ້ເປັນມື້ສັນວັນດີພີ່ນ້ອງເນາະ ມາຢ້ຽມຢາມນ້ອງເພິ່ນ ເພາະວ່າເອົາເຄື່ອງເອົາຂອງນີ້ແຫຼະ ທາງເບົາໂກພີ່ນ້ອງເນາະ ເພິ່ນເອົາມາບໍ່ໄດ້ ບ່າວນົງກໍເອົາມາຊ່ອຍເພິ່ນ ເພາະມີແມ່ພິມເພິ່ນ ເພິ່ນວ່າຊື້ເຄື່ອງຊື້ຂອງພີ່ນ້ອງເນາະ ຢູ່ໃນຮ້ານບ່າວນົງຫັ້ນແຫຼະ ອຸດໜູນ ຂອບອົກຂອບໃຈຫຼາຍເດີແມ່ພິມເດີ ເພິ່ນຊື້ເຄື່ອງຊື້ຂອງພີ່ນ້ອງເນາະ ໃນຮ້ານບ່າວນົງ. ເອົາ ກ່ອນໝົດກໍກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນພີ່ນ້ອງເນາະ ທັງໄທທັງລາວ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ ເບິ່ງ ຢ້ຽມຢາມທາງນ້ອງເພິ່ນພີ່ນ້ອງເນາະ ເດີ່ນຍັງແປ້ນເຕີດພີ່ນ້ອງເນາະ ງາມ ຄິດເຫັນບັນຍາກາດເກົ່າໆພີ່ນ້ອງເນາະ ຢູ່ບ້ານນ້ອງເດີມ ໂຕ ໃນເລື່ອງພີ່ນ້ອງເນາະ ກໍໄດ້ຍິນແຈ້ງ ມີຂ່າວດີພີ່ນ້ອງເນາະ ທາງນ້ອງເພິ່ນກໍຊິໄດ້ເຮັດເຮືອນຄົວອີກພີ່ນ້ອງເອີຍເນາະ ເຮັດຫຍັງເອີຍ? ມາໄດ້ຫຼາຍແທ້ເຈົ້າ ໂຈມໄປໂຈມມາຢູ່ນີ້ ສະບາຍດີ. ສະບາຍດີ ເດີ ໂດຍ ສະບາຍດີນ້ອງເດີມ. ສະບາຍດີເດີ ໂດຍ. ໂດຍ ສະບາຍດີເດີນະບ່າວອານົງ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງ ຜູ້ໃຫຍ່ໃຈບຸນທຸກໆທ່ານ. ສະບາຍດີ FC ທັງໄທທັງລາວ ຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະບາຍດີ ແລະ ສະຫວັດດີເບິດສູ່ຄູ່ສູ່ຄົນເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ ມາຢ້ຽມຢາມນ້ອງເພິ່ນ. ແມ່ນ ຢ້ຽມຢາມ. ຊິໄປໃສນີ້? ຮະ? ໄປພຸ້ນບໍ່? ນ້ອງຊິມບໍ່? ໄປຫານ້ອງຊິມຕໍ່. ໂອເຄ ອາດອັບເດດຢູ່ກ່ອນ. ໂດຍ. ຖ່າຍຢູ່ເດີ. ໂດຍ. ພີ່ນ້ອງເອີຍເນາະ ອັນດຽວກັນນີ້ແຫຼະກັບນ້ອງເດີມ ຕິດແຕ່ຄົນນີ້ຊື່ໆ ຕິດແຕ່ຊອຍ ພິເສດເດ້ ນ້ອງເດີມເປັນຜູ້ພິເສດ. ນ້ອງເດີມບໍ່ແມ່ນພິເສດດອກ ແຕ່ວ່າໃຫ້ ບຳລຸງ ລູກ. ໂອ້ ພີ່ສາວ ພີ່ສາວ ໂອເຄ ນີ້ແຫຼະເນາະ ເພິ່ນຢູ່ ລູກສາວຫຼານຫຼາຍ. ແມ່ນ ຫຼານເພິ່ນ. ຝາກຂອງໃຫ້ຫຼານນິດໜ້ອຍ. ໄປ. ໂດຍ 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 ໂອເຄ ພີ່ນ້ອງເອີຍເນາະ ມື້ໜຶ່ງເຕັມ ຄວາມຈຳເຕັມ. ສະບາຍດີຢູ່ບໍ່? ສະບາຍດີ. ບໍ່ເຫັນໜ້າເຫັນຕາດົນກໍມາຈ່ອຍແທ້ເວີຍ ຍັງຈ່ອຍກວ່າເກົ່າ ຫຸ່ນດີບັດນີ້ເນາະ. ພີ່ນ້ອງເອີຍເນາະ ບໍ່ໄດ້ໄປໃສບໍ່? ບໍ່. ເສຍຫຍ້າສວນແລ້ວແຫຼະ. ແລ້ວ. ສວນກາເຟເດ້ ແລ້ວໝົດແລ້ວ. ແລ້ວ. ກາເຟງາມບໍ່? ບໍ່ ດົນແລ້ວບໍ່ໄດ້ໄປເບິ່ງ. ແຕ່ພວກບ່າວໄປມື້ນັ້ນບໍ່? ໂດຍ. ໄປເບິ່ງມື້ນັ້ນໄປກັບບ່າວຕຽງເນາະ ໄປເບິ່ງສວນກາເຟເພິ່ນ ເປັນຄັ້ງທີສອງ ບ່າວນົງໄປສວນ ຄັ້ງທີໜຶ່ງກໍໄປຕອນປູກເນາະ. ໂດຍ. ແລ້ວບ່າວໄປເບິ່ງ ຄັ້ງທີສອງກໍໄປຢ້ຽມຢາມເພິ່ນ ຕອນເພິ່ນເສຍຫຍ້ານີ້ເນາະ ກະພໍເບິ່ງຢູ່ ປະມານ 3-4 ປີນີ້ແຫຼະ. ນ້ອງເດັ່ນມາແລ້ວບໍ່ແຕ່ວຽງ? ມາແລ້ວ ຕອນແມ່ມາລາວໃຕ້ ນ້ອງເດັ່ນກໍມາຄືກັນ. ໄດ້ເງິນເທົ່າໃດເພິ່ນໄປ? ຮະ? ໄດ້ເງິນເທົ່າໃດເພິ່ນໄປ? ບໍ່ໄດ້ຫຼາຍ 5 ລ້ານ. 5 ລ້ານ. ໂດຍ. ໄດ້ຈັກເດືອນລະໄປ? ຫຼາຍເດືອນ ແຕ່ນ້ອງເດັ່ນບໍ່ໄດ້ທຳງານ ເພາະວ່າບໍ່ສະບາຍ. ບໍ່ສະບາຍ. ໂດຍ ຈ່ອຍຄືນ້ອງເດີມ. ອ່ອນເພຍ. ເປັນເດັກເສີບນີ້ເອີຍເນາະ. ບັດນີ້ກໍສຸຂະພາບຮ່າງກາຍບໍ່ແຂງແຮງ ກໍເລີຍໄດ້ໄປຫຼາຍເດືອນ ແຕ່ໄດ້ເງິນແຕ່ 5 ລ້ານກໍເອົາແລ້ວ. ອັນນີ້ຊິໄປຕໍ່ອີກບໍ່? ໂດຍ ຊິໄປທຳງານຢູ່ຝັ່ງໄທອີກ. ຊິໄປຢູ່ໄທພຸ້ນ? ໂດຍ. ແລ່ນໃບແລ້ວ? ກຳລັງແລ່ນໃບ. ເງິນໄດ້ມາແຕ່ວຽງກໍແລ່ນເລີຍ. ໂດຍ. ພໍດີໝົດແຫຼະ 5 ລ້ານ. ແລ່ນໄປແລ່ນມາ. ເຮັດວຽກຢູ່ໃສ? ບໍລິສັດບໍ່? ໂດຍ ໄປນຳບໍລິສັດ. ບໍລິສັດນີ້ກໍຊິເປັນເງິນຂອງບໍລິສັດເອງແລ່ນ. ໂດຍ. ບໍລິສັດໄກ່ບໍ່? ບໍ່ຮູ້ຄືກັນ. ຄືວ່າບໍລິສັດໄກ່. ຈະຊິຂົນເມືອໝົດເລີຍບໍ່? ບໍ່ໄດ້ແຕກເດ້ ຂົນເມືອເດ້. ປັງເຮຈັກປັງ. ສັກອາດິເດງ. ຫຼານຊາຍເພິ່ນພີ້ ຂີ້ດື້ເດ້ມື້ນີ້ເນາະ. ຂີ້ດື້. ປົກກະຕິແລ້ວສ່ຳນີ້ແຫຼະ ຫຼານສາວຢູ່ເຮືອນກັນ ຂີ້ດື້ຂະໜາດ. ມື້ໃດຊິເຮັດເຮືອນຄົວ? ວັນນີ້. ວັນນີ້ບໍ່? ໂດຍ. ເຮັດເຮືອນຄົວພີ່ນ້ອງເອີຍ. ແລ້ວໃຜຊິມ້າງ? ຮະ? ໃຫ້ທີມງານ ມາມ້າງເດ້. ທີມງານນະບ່າວ. ໂຕນີ້ແຫຼະນີ້ ບໍ່ນັ້ນເອົາສະກອດຂຽນດີໆ ຂາດເດ້. ທຸກຢ່າງ ເຫັນບໍ່? ເປສກະເບາະ ຖືເປສກະເບາະທຸກຢ່າງ ຖື ມັນຂາດເດ້ ມັນບໍ່ຂຽນໄວ້ດີ. ແຕ່ກີ້ບ່າວນົງວ່າຊິເຈາະຢູ່ຫັ້ນ ບໍ່ໄດ້ ເພາະວ່າຄະລຳ ເພາະເຮົາໄດ້ເຮັດແລ້ວ ກໍໄດ້ມ້າງ ມ້າງເລີຍ. ຄັນເຈາະແລ້ວເຮັດເປັນຂັ້ນເປັນຕອນບໍ່ໄດ້ ບ່າວນົງເລີຍບໍ່ໄດ້ເຈາະໃຫ້ນ້ອງເພິ່ນ. ໂອ້ ໝາກຫຸ່ງໃຫຍ່ນີ້ເນາະ ໝາກຫຸ່ງນ້ອງເດີມບໍ່? ໂດຍ. ແຕ່ວ່າ ເຮັດກິນທຸກມື້. ແຕ່ເກີດກໍເກີດຢູ່ແດນນະເນາະ. ໂດຍ. ກິນຫຼາຍບໍ່ໄດ້ເດ້ເວີຍ ຍິນບໍ່? ໂດຍ. ໝາກຫຸ່ງເດີ. ໂດຍ. ກິນໝາກຫຸ່ງຫຼາຍບໍ່ໄດ້ເດ້ ເປັນແຮງເຈົ້າຄົນເລືອດຈາງ ເຂົ້າໃຈບໍ່? ໂດຍ. ຊິເປັນວິນຫົວນີ້ ຄົນເລືອດຈາງແມ່ນບໍ່ມີເລືອດນີ້ແຫຼະ. ໝາກຫຸ່ງນີ້ເຮົາກິນໝາກຫຸ່ງສຸກຫັ້ນໄດ້ ຍິນບໍ່? ໂດຍ. ແຕ່ວ່າເປັນໝາກຫຸ່ງດິບນີ້ກິນຫຼາຍກໍບໍ່ໄດ້ ເປັນເຈົ້າຕຳສົ້ມຕຳແຊວ ອັນຕະລາຍ. ເປັນວິນໆ ເປັນຫຍັງເອີຍ ເລືອດຈາງຫັ້ນນະ. ບ່າວນົງແຕ່ກີ້ກໍຍ້ອນຍັງເປັນເລືອດຈາງນີ້ ກໍຍ້ອນກິນສົ້ມໝາກຫຸ່ງ ຕື່ນມາກໍສົ້ມໝາກຫຸ່ງ ເຊົ້າເອີ້ນວ່າຈັກບໍ່ ຄ່ຳມາກໍໝາກຫຸ່ງ ກາງເວັນກໍໝາກຫຸ່ງ ແມ່ນບໍ່? ໂດຍ. ຕື່ນມາກໍໝາກຫຸ່ງຫັ້ນແຫຼະ ຕຳນີ້ແຫຼະ ກິນບໍ່ມີເບື່ອ ໝາກຕຳຫຸ່ງ ຍ້ອນຍັງບໍ່ເບື່ອ ບໍ່ມີຂອງກິນຫັ້ນແຫຼະ ແມ່ນບໍ່? ໂດຍ. ຊິໄປຫາຂອງກິນກໍຄືນີ້ແຫຼະ ຄືນ້ອງເດີມ ຊິໄປຫາຢູ່ໃສ ແມ່ນບໍ່? ໂດຍ. ໄປຫ້ວຍກໍພຸ້ນເດ້ ລົງລຸ່ມ ຍາມນີ້ຊິຫາຍາກອີກຂອງກິນຍາມແລ້ງ ມັນບໍ່ຄືຍາມຝົນ. ໂດຍ. ເພາະຊ່ວງນີ້ກໍບໍ່ຄ່ອຍໄດ້ໄປເກັບຜັກກູດ ຫອຍ ເພາະວ່າຢ້ານ ຢ້ານຫຍັງ? ຢ້ານເຂົາພວກສູບຢາຢູ່ແຖວນັ້ນ. ຍາມນີ້ເຂົາຢູ່ແຖວນັ້ນແຫຼະ. ໂດຍ. ເດັກຢາ ເພາະວ່າມັນຮ້ອນເພິ່ນເດ້ ສູບແລ້ວກໍຕ້ວມ. ໂດຍ. ເຂົາຊິຢູ່ໃນນັ້ນເດ້ ອັນຕະລາຍເດ້ແຖວນີ້. ຕອນນ້ອງດື່ມກັບເອື້ອຍຊິມໄປເກັບກໍແລ່ນໜີປັບເລີຍ. ປົບເຂົາ. ໂດຍ ເຮົາຢ້ານແຮງ. ຢ້ານອັນຕະລາຍເດ້ ສ່ຽງເດ້ພີ່ນ້ອງເອີຍເນາະ ທ່ຽວນີ້ ດຽວຊິຫາໄປເດ້. ຄືອາລົມດີເລີຍ ຫົວເລີຍ. ຢາກຫົວຫຼານ ອີກຢ່າງກໍດີໃຈທີມງານນະບ່າວມາຫາ ຢາກຫົວ. ທາງອ້າຍບໍ່ໄດ້ມາດົນບໍ່? ໂດຍ. ມາຊຸດກ່ອນ ບ່າວນົງກໍບໍ່ໄດ້ຖ່າຍຄລິບ ເຫັນເນາະ ມາໃຫ້ນັ້ນ ຍັງທົ່ງ ທາງແມ່ພິມເພິ່ນພາກແມ່ນບໍ່? ແມ່ພິມເພິ່ນບໍ່ພາກມື້ນັ້ນ ຕົວອ້າຍມາບໍ່ໄດ້ຖ່າຍ ເພາະພ້າວ. ແມ່ຕິວ. ແມ່ຕິວເນາະ. ໂດຍ. ວ່າກໍພ້າວເດ້ພີ່ນ້ອງ ບ່າວນົງກໍມອບໃຫ້ ກໍພ້າວໄປ ພ້າວວຽກເດ້ຕອນນັ້ນ ເພາະນ້ອງເພິ່ນກໍບໍ່ສູ້ໄດ້ຢູ່ເຮືອນເດ້ຕອນນັ້ນ. ໃຜເຮັດນີ້? ໃຜເຮັດ ຊິເຮັດ ຊ່າງໃດຊິເຮັດ? ຊ່າງແດງ. ທາງຊ່າງແດງ. ໂດຍ. ທາງອ້າຍແດງເພິ່ນຊິເຮັດ. ໂດຍ. ຄັນມາກມື້ໃດ ຄັນວ່າກະກຽມແລ້ວ ເຮັດຮີດເຮັດຄອງກໍແຊັດບອກອ້າຍ ຍິນບໍ່? ໂດຍ. ອັນນີ້ມາຊ່ອຍດອກ ວາງໄດ້ເປີດໃຫ້ເພິ່ນຕິ ເຮັດຫຍັງ ຊິເຂົ້າໄປຫຍັງ? ຂີ້ດື້. ພຸ້ນເດ້ ໄປກິນຂະໜົມໄປ ຢູ່ເທິງໝົດໄດ໋. ໝົດໄດ໋ ຂະໜົມເຈົ້າໝູ່ລັກກິນ. ພີ່ນ້ອງເອີຍເນາະ ຫຼານຊາຍເພິ່ນ ຫຼານບ່າວນົງນີ້ເນາະ ອີນັ້ນ. ນີ້ກໍຫົກໝົດ. ນີ້ດອກ ຈຶ່ງຕຳສົມໝາກຫຸ່ງດຸ ພີ່ນ້ອງເອີຍ. ມີໝາກເລັ່ນອີກເນາະ. ໂດຍ. ໝາກເລັ່ນຢູ່ແຄມເຮືອນເອງ ສຳບາຍຕິ ສົມແຊວກະ ຢາກະຕ່ອຍນີ້ ເບິ່ງໝົດຫຼາຍເຕີບເດ້. ຕອນນັ້ນງາມແຮງ ຜັກໝາກເລັ່ນ ໝາກເລັ່ນບໍ່? ໂດຍ. ອັນນີ້ນີ້ ໃຜໄປຢຽບນີ້? ເຂົາ ເວລາ ແລະນ້ອງດື່ມກໍຢຽບຄືກັນ ຕອນໄປເກັບເບິ່ງພຸ້ນ. ເຈົ້າກໍຊວະໄປນັ້ນຕິ. ນີ້ມັນຫັກຕາຍເບິດນີ້ ເພາະໝາກເລັ່ນ. ເພາະວ່າຢາກໃຫ້ກົກໂຕນີ້ປ່ອງໃຫ້ມັນງາມ. ກົກຫຍັງ? ໂອ້ ໝາກຊີເວີ. ໂດຍ. ໝາກຊີເວີນີ້ງາມເກົ່າເດ້ ເຮັດແນວນີ້ ນ້ອງເດີມເຮັດ. ຄັນເຮັດກໍຕັ້ງເສົາຫຼັກຫັ້ນເດ້ ໄດ້ຍິນບໍ່? ໃຫ້ນ້ອງດິນເຮັດໃຫ້ ໄດ້ຍິນບໍ່? ຕອກຫຼັກຫັ້ນ ເຈົ້າບໍ່? ໂດຍ. ຕອກຫຼັກໃສ່ຫັ້ນນັ້ນເດ້ ຕອກໃສ່ບ່ອນເສົາຫຼັກເຮົາຫັ້ນ ເຈົ້າບໍ່? ແລ້ວມາຝັງຢູ່ນີ້ອັນໜຶ່ງ ເຈົ້າບໍ່? ຢ້ານຖືກເສັ້ນທາງ. ບໍ່ຖືກດອກນີ້ ຫວ່າງນີ້ ເຈົ້າບໍ່? ມັນກະວິດນີ້ ເຈົ້າບໍ່? ອັນນີ້ແຮງຄັກຕິນີ້ ແຮງຖືກນີ້ ເຫັນບໍ່? ອັນນີ້ຂຸດຢູ່ນີ້ ເຈົ້າບໍ່? ໂດຍ. ໃຫ້ດິນຂຸດ ແລ້ວກໍຂຸດບ່ອນຫັ້ນໜ້ອຍໜຶ່ງ ເພາະຈັກໜ້ອຍຊິຖືກຄວາມຊິເກະກະເດ້ ຫັ້ນວິດໜ້ອຍໜຶ່ງ ເຈົ້າບໍ່? ໂດຍ. ແລ້ວກໍເອົານັ້ນ ຊື້ຢາງ ເຈົ້າບໍ່? ຢາງ ເອີ້ນວ່າສັງ ພີ່ນ້ອງເອີຍເນາະ ເປັນເສັ້ນຫັ້ນນະ ເຊືອກ ເຈົ້າບໍ່? ເຊືອກແຫ້ວຫັ້ນເດ້. ໂດຍ. ແລ້ວກໍໃຫ້ນ້ອງດິນນັ້ນດຶງໄປດຶງມາ ແລ້ວມັດ ມັດເປັນຍ່ອຍໆເນາະ. ຄັນບໍ່ຊື້ເຊືອກຢາງກໍເອົາໂຕນີ້ກໍໄດ້ ຍິນບໍ່? ໂດຍ. ກົກໂຕນີ້ກໍໄດ້ ແຕ່ວ່າເຮົາເຮັດເປັນຮ້ານໂຮງໃຫ້ດີ ມັດ ເບິດເມັດແຫຼະ. ເທ່ວ ຟັງເດີ ງູຄົບເດີ. ອັນນີ້ກໍຄ້ຳ ເຈົ້າບໍ່? ແຕ່ວ່າບໍ່ໃຫ້ວິດ ບໍ່ໃຫ້ຮອດທາງເຂົາ ເຮັດສ່ຳນີ້ກໍໄດ້ແຫຼະ. ໝາກຕົວນັ້ນ ໂອ້ ກໍບໍ່ໄດ້ຊື້ເດ້ ໄປຊື້ກໍແພງຢູ່ເດ້ ໝາກຊີເວີ. ມີແຕ່ພຸ້ນແຫຼະ ຢູ່ບ້ານບ່າວເມກພຸ້ນແຫຼະມີ. ເທ່ວ ແຖວພຸ້ນນະ. ຊິໄປໃສເດີ ບໍ່ເຂົ້າເດີ ຢ້ານເດີ. ໄປເກັບກິນ ເປັນຫຍັງເນາະ ສະອາດສະອ້າງ. ບັດນີ້ແປ້ນ ກົກໂຕນີ້ກໍຢູ່ນີ້ເລີຍເນາະ. ໂດຍ. ຈູດເດ້ ຍິນບໍ່? ແລ້ວຈະດັງໄຟ ຈະດັງໃສ່ນີ້ ມັນຕາຍແລ້ວນີ້. ໂດຍ. ດັງນີ້ກໍໄໝ້ເດ້ນີ້ ພີ່ນ້ອງເອີຍ. ຖືວ່າຮັກສາດິນ ກໍຮັກສາເຮືອນໄດ້ແຫຼະ ງາມແຫຼະ. ພໍ່ເພິ່ນໄປໃສ? ຢູ່ບ້ານ ບ້ານຫ້ວຍ. ເຮັດຫຍັງ? ຫຶ? ເພິ່ນເຮັດຫຍັງອີກລະ? ບໍ່ໄດ້ເຮັດຫຍັງ. ມາຢາມເຈົ້າ. ໂດຍ. ຢ້ານເຫງົາ. ມືລ້າງຢູ່ບໍ່ມື? ໂອ້ຍ ມືດຳແທ້ເວີຍ ຂີ້ເດີ ມື ພີ່ນ້ອງເອີຍ. ພຸ້ນໄກ່ນັ້ນຕອດໄຂ່ຢູ່ຈັກ ນ້ອງເດີມ ເອົາໄວ້ກ່ອນໄວ້. ໂດຍ. ໄກ່ກໍພໍແລ້ວ ໄກ່ເຈົ້າບໍ່? ໄກ່ອ້າຍນ້ອຍ. ໄກ່ອ້າຍນ້ອຍນີ້ ຫຼາຍໂຕ ຫຼາຍອີ່ຫຼີເນາະລາວນີ້. ຄອກນ້ອຍໆ ຕອນນັ້ນໜ້ອຍດຽວເດ້ ໄກ່ແມ່ດຽວ ພີ່ນ້ອງ. ເອົາໄປເອົາມານີ້ ໂອ້ ລາມ ຄືວ່າແຜ່ດີເນາະ ໄກ່ເພິ່ນ ເອົາຂຶ້ນເຮືອນນັ້ນແຫຼະ ຂີ້ເຕັມມາຈັກ. ແລ້ວໂຕນີ້ມັນນັ້ນບໍ່ ມັນຂາດບໍ່? ໂດຍ. ຫຶ? ອັນນັ້ນດອກໄຜ່ມັນ ບັດເຮົາໄຕ່ບໍ່ ມັນບໍ່ຮຸ່ງ. ໂດຍ ມັນບໍ່ຮຸ່ງ. ມັນເປັນນຳດອກບໍ່? ໂດຍ ເລີຍໃສ່ດອກຕົວນ້ອຍ ເພາະວ່າ ຢາງຄ່າໄຟກະແພງ ເລີຍໃສ່ດອກຕົວນ້ອຍ. ເທົ່າໃດຄ່າໄຟເດືອນໜຶ່ງ? 50 ບາງຄັ້ງກະ 40. 50 40 ພຸ້ນບໍ່? ໂດຍ. ເອົ້າ ບໍ່ໄດ້ໃສ່ຫຍັງນະ? ບໍ່ຮູ້ຄືກັນ ເພາະວ່າເຂົາບອກວ່າດຽວນີ້ ຄ່າໄຟຂຶ້ນ. ໂດຍ. ບໍ່ ແຕ່ທຳອິດຫັ້ນນະ ເທົ່າໃດ? ແຕ່ທຳອິດກະ 30 ພັນ. ອ້າວ 30 ພັນກໍແພງ ເດ້. ແຮງເດືອນນີ້ກໍບໍ່ຄ່ອຍໄດ້ໄປບ້ານທົ່ງຫວາຍ ແຮງແພງ. ບໍ່ ມັນກໍໂພດໄດ໋ພີ່ນ້ອງເອີຍເນາະ ເພາະວ່າຕອນນັ້ນກໍເທົ່າໃດ ມີແຕ່ໃຊ້ແຕ່ດອກ ມີສອງດອກຫັ້ນນະ ແມ່ນບໍ່? ຫ້ອງນ້ອງເດັ່ນ ຫ້ອງນ້ອງດື່ມ ແລ້ວຢູ່ນອກ ແລ້ວຢູ່ນີ້ມັນຄົວຫ້ອງນ້ຳ. ອັນກໍບໍ່ຫຼາຍ ຈະບໍ່ໄດ້ໃສ່ຕູ້ຢອກຕູ້ເຢັນ. ບໍ່. ກໍຊ້ຳຈົນຊິຊ້ຳອ້າຍ ອ້າຍກໍ 80 ພັນ ຈົນ 50 ພີ່ນ້ອງເນາະ. ອ້າຍບໍ່ຈັກໃສ່ຕູ້ແຊ່ ຈັກບໍ່ ໝົດມື້ໝົດຄືນ 24 ຊົ່ວໂມງໄດ໋ ແຕ່ບໍ່ ຕູ້ເຢັນອີກ ອ້າວ ແລ້ວກໍໄຟຟ້າອີກ ອ້າວ ແລ້ວກໍໝໍ້ນ້ຳອຸ່ນ ໂປ້ມນ້ຳ ຍັງ 80 ພັນນີ້ກໍໂພດເນາະ. ເຮົາມີແຕ່ໄຕຢ່າງດຽວ ກັບສາກໂທລະສັບ ກັບສາກໂທລະສັບຊື່ໆ ພີ່ນ້ອງເອີຍ. ຄືວ່ານັ້ນບໍ່ ແບບໃໝ່ບໍ່? ຮະ? ກົງເຕີໃໝ່. ໂດຍ. ກົງເຕີແບບໃໝ່ພີ່ນ້ອງ. ແຕະແອະແກນແປະ ກໍມັນແຕກແລ້ວມັນຈັບຫັ້ນ. ບໍ່ໄດ້ຮຽນບໍ່ນີ້? ບໍ່. ຫືມ? ຍັງບໍ່ທັນໄດ້ເຂົ້າຮຽນ. ຄືຮຽນອະນຸບານ ຮຽນອະນຸບານ ເປັນໄງເນາະ? ດີແລ້ວ ມາຢູ່ນີ້ເຈົ້າບໍ່ໄດ້ເຫງົາ. ເວລາເຈົ້າຊິນອນຕິເນາະ ຕຶງຕັງ ຕຶງຕັງເລີຍແມ່ນບໍ່? ໂດຍ. ມັນຊິເລາະເລີເດ້ໂຫນ. ແອະເທີ ພີ່ນ້ອງເອີຍເນາະ. ບັດພື້ນນີ້ເດ້ ໄດ້ໃສ? ຕອນນັ້ນ. ໂຕໄປຫາກັບເອື້ອຍຫັ້ນບໍ່? ໂດຍ. ຊິເຮັດຈັກແມັດນີ້ເຮືອນຄົວ? ບໍ່ຮູ້ ບໍ່ຮູ້ຄືກັນ. ຖືກເວົ້າພາສາ ທາງໃດ? ທາງຜູ້ໃຫຍ່ ທາງແມ່ພິມບໍ່? ໂດຍ. ເອົາ ຊິລົງທາງໃດ? ທາງນັ້ນບໍ່? ບໍ່ຮູ້ຄືກັນ. ເຮັດແບບໃດ? ເຮັດແບບ ໂອ້ຍ ນ້ອງດຳ ອຸ້ຍຕາຍເລີຍ. ຕາຍແລ້ວພີ່ນ້ອງເອີຍ ແນວສີດຢາຂ້າຍຸງວ່າໄປດູດມັນບໍ່ໄດ້ຕາຍເດ້ ດື້ອີ່ຫຼີເນາະ. ເອົາ ຈັບໄປເດີ ວ່າຈັບເມືອພຸ້ນເດີ ທ່າແຕງເດີ ຄົນດື້ເດີ ໄປບໍ່? ໄປຢູ່ທ່າແຕງໄດ້ເວີຍ. ຂີ້ດື້ແຮງ ເວົ້າຫຍັງກໍບໍ່ຟັງ. ໂອ້ ໄປດູດຕົວນັ້ນອີກ ຈັກຕອນໃດມັນເຫັນເນາະ. ໂດຍ. ໄປຢູ່ດູດອີ່ຫຍັງພີ່ນ້ອງເອີຍ ຢາຂ້າຍຸງບໍ່? ໂດຍ. ອັນຕະລາຍເດ້ພີ່ນ້ອງເອີຍ ຕາຍໄດ້ນັ້ນ. ມື້ໃດຊິກັບເມືອພຸ້ນອີກ? ກັບໄປກັບມາບໍ່? ບໍ່ຮູ້ຄືກັນ. ໄປຢູ່ດົນຫຼາຍກໍບໍ່ໄດ້ເນາະ. ໂດຍ. ຫານັ້ນໄດ້ນອນພຽງພໍຢູ່ບໍ່? ນອນຫຼັບຢູ່ບໍ່? ບາງຄັ້ງກໍຫຼັບ ບາງຄັ້ງກໍບໍ່. ເບິ່ງຈ່ອຍຂາດສານອາຫານອີກບໍ່ຈັກ. ຕອນມາແຕ່ກີ້ພີ່ນ້ອງເອີຍເນາະ ໜ້າຕາມືຕີນ ບໍ່ໄດ້ສູບຢາຕິດຽວນີ້? ຫືມ? ບໍ່. ເຊົາແລ້ວບໍ່ຢາ? ເຊົາ. ມາກອກອັນໃດ? ໂດຍ ກອກ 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 ຢ່າໄປສູບເດີເວີຍ. ເຖິວ ເອີຍ ແມ່ເພິ່ນກະບໍ່ເບິ່ງເນາະ ເບິ່ງລູກນີ້ກິນເລີຍຢູ່ ຊຳມະປິຂະໜົມຢູ່ເທິງ ເອົາໃຫ້ມັນກິນ. ເຖິວ ຂຶ້ນກິນຂະໜົມຢູ່ເທິງໄປ. ສັກຈ້າຂະໜົມກະແດງສັກ. ແລ້ວໄປກິນ ຄືວ່າກິນເລີຍອັນນັ້ນອັນນີ້ເວີຍ. ຊື່ທິວ ຊື່ທິວບໍ່? ໂດຍ. ຕາຍແລ້ວ ໄປກິນທົ່ວທີບທົ່ວແດນ ອັນຕະລາຍເດີ ຢ່າໄປຫາຊື້ໄດ້ສານໜູມາໄວ້ຢູ່ເຮືອນ. ໂດຍ. ກິນເລີຍເດ້ໝໍນີ້ພີ່ນ້ອງເອີຍ ຕາມເບິ່ງເດັກນ້ອຍຊ່ຳນີ້. ແມ່ພິມລາວກະໂທຫາຢູ່ບໍ່? ໂທ. ຄຸຍກັບແມ່ໆໃນກຸ່ມທຸກຄືນ ຕິດສາຍ. ໂດຍ. ບາງຄັ້ງກໍຮອດ 1 2 ໂມງກາງຄືນ ຫຼັບເລີຍ. ຄິດຮອດເພິ່ນບໍ່? ຄິດຮອດ ຄິດຮອດແຮງ ຢາກໃຫ້ມາຢ້ຽມມາຢາມອີກຄັ້ງ. ບໍ່ຢາກບໍ່ໄປຢ້ຽມຢາມເພິ່ນ? ຢາກ ແຕ່ວ່າ ບໍ່ມີພາສປອດ. ໂດຍ. ເຮັດເອົາແລ້ວບາດນີ້ ກໍບໍ່ແພງດອກ ຄັນເຮັດເປັນປີພີ່ນ້ອງເອີຍເນາະ. ຄັນວ່າເຮັດຊ່ຳຕອນໃດຫັ້ນໄດ້ນະ ແກະໃຫ້ເພິ່ນ ພໍດີເປັນຫວັດໝົດຫັ້ນເນາະ. ບັດອີຈ້າບັດ ກິນໝົດຫັ້ນ ພໍດີເປັນຫວັດເລີຍເດ້. ເກັບໄວ້ໄປ ເກັບມ້ຽນ ຈັກໜ້ອຍຈະກິນ. ສ່ຳວ່າໃຫ້ນັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າເຮັດແບບເປັນເດືອນນີ້ກໍປະມານ 2 ລ້ານພີ່ນ້ອງເອີຍເນາະ ພາສປອດ. ແຕ່ອ້າຍເຮັດຕອນນັ້ນຫັ້ນ ແນວເຮັດທິດໜຶ່ງເດ້ ກະ 4 ລ້ານປາຍ. ໂດຍ. 4 ລ້ານກໍມັນຖືກຢູ່ 7-8 ພັນ 8,000 ພີ່ນ້ອງເນາະ 7,000 ນີ້ແຫຼະ 7,000 ບາດ. ຖ້າຢາກໄປທ່ຽວໄທກໍເກັບເງິນ. ເປັນໃດຊ່ອງຢູທູບ ຄືບໍ່ເຫັນເອົາລົງຄລິບລົງຫຍັງ? ເຫັນແຕ່ໄລຟ໌ສົດມື້ນັ້ນ. ໄລຟ໌ສົດໃຫ້ແມ່ໆ FC ທຸກຄົນຫາຍຄິດເຖິງນິດໜຶ່ງ. ກໍລົງຕິຄລິບນະ. ໂດຍ. ຖ່າຍນີ້ເດີ ເຮັດຫຍັງ ເຮັດຫຍັງກໍຖ່າຍ ຄືອ້າຍບອກຕະກີ້ແຫຼະ ມີຫຍັງກໍຖ່າຍນະ. ໂດຍ. ໄປຮົ້ວໄປສວນກໍຖ່າຍ ໝູ່ເບິ່ງສ່ຳໃດກໍເອົາ. ໂດຍ. ໄດ້ໜ້ອຍກໍດີກວ່າເຮົາບໍ່ໄດ້ເດີ. ໂດຍ. ເຮົາບໍ່ໄດ້ວ່າໃຫ້ໄດ້ເດືອນນີ້ໄດ້ 6-7 ລ້ານ 7-8 ລ້ານຄືເຂົາຫັ້ນນະ ຍິນບໍ່? ໂດຍ. ເຮົາໄດ້ເດືອນລະລ້ານກໍດີແລ້ວ. ເຮົາໄປເຮົາກໍບໍ່ໄດ້ ພໍໄດ້ຊື້ບັດກໍດີ ຍິນບໍ່? ໂດຍ. ຊື້ເກືອແປ້ງນົວຫັ້ນແຫຼະ. ກໍລົງຄລິບແມ່ເພິ່ນ ທາງ FC ເພິ່ນຄິດຮອດເດ້. ເພາະ ໂດຍ FC ນ້ອງກໍຫຼາຍຫັ້ນນະ. ແມ່ໆເພິ່ນກໍຫຼາຍເດ້ ເພິ່ນເປັນຫ່ວງເປັນໃຍ ແມ່ນບໍ່? ໂດຍ. ກໍຖ່າຍຄລິບໃຫ້ເພິ່ນເບິ່ງ. ອັນໃດມັນບໍ່ໃຫ້ຖ່າຍແບບມັນເຊົາໆ ແມ່ນບໍ່? ໂດຍ. ໃຫ້ຖ່າຍມີສີສັນເຮົາແຫຼະ ໃຫ້ຄຶກຄື້ນ ເພິ່ນເບິ່ງກໍເພິ່ນຍິ້ມແຍ້ມແຈ່ມໃສ. ຢ່າໂສກຢ່າເຊົາ ເອີ້ນວ່າ ຄືພວກອ້າຍບໍ່ໄດ້ມາກໍແມ່ນວ່າຖິ້ມໄດ້ປະຫຍັງຫັ້ນແຫຼະ ຄືຄາວຽກຄາງານເດີ. ໂດຍ. ບໍ່ແມ່ນວ່າຊິ ຈັ່ງໃດກໍມາຫານ້ອງເລີ່ມ ຈັ່ງໃດກໍມາຫານ້ອງສາລີຫຍັງ ສາລີຫຍັງ ອ້າຍບໍ່ໄດ້ໄປ ເຫັນບໍ່? ໂດຍ. ນີ້ກໍຈົນເປັນເດືອນແລ້ວເດ້. ເພາະວ່າເຮົາຊ່ອຍແລ້ວ ຄືອ້າຍວ່າແຫຼະ ຊ່ອຍແລ້ວກໍຄືໄດ້ນີ້ແຫຼະ ໄດ້ເຮືອນໄດ້ຊານ ເຮົາກໍບໍ່ໄດ້ ອ້າຍກໍບໍ່ໄດ້ມາຫຍຸ້ງມາຫຍັງນະ. ໂດຍ. ໃຫ້ນ້ອງເຮັດວິຖີຊີວິດຂອງນ້ອງໄປ ອັນໃດມັນ ເພິ່ນວ່າມັນຫຍຸ້ງແຮງກໍໂທມາຫາ ຍິນບໍ່? ໂດຍ. ອັນໃດມັນຕິດຂັດອີ່ສັງ ເພິ່ນວ່າເຮົາບໍ່ມີທາງອອກທາງແກ້ ກໍໂທປຶກສາໄດ້ເດີ. ໂດຍ. ບໍ່ແມ່ນວ່າຊິໄດ້ປະ ພີ່ນ້ອງເອີຍເນາະ ເພາະວ່າເຮົາໄປຊ່ອຍຄົນກໍແມ່ນຊ່ອຍຈົນໝົດມື້ ເດືອນເປັນປີກໍຍັງໄປ ແມ່ນບໍ່? ມັນກໍເປັນໄປບໍ່ໄດ້ ແມ່ນບໍ່? ໂດຍ. ພວກອ້າຍກໍຕ້ອງ ຄືຊິມາແວະຫາເຈົ້າກະ ບາງທີເຈົ້າບໍ່ໄດ້ຢູ່ເດ້ ມື້ອ້າຍມາທາງນີ້ ແມ່ນບໍ່? ໂດຍ. ເຈົ້າກໍຢູ່ທົ່ງຫວາຍ ກະບໍ່ໄດ້ເຂົ້າມາ ພີ່ນ້ອງເນາະ. ເລີຍນັ້ນແຫຼະ ບໍ່ໄດ້ເຂົ້າຫາທາງນ້ອງເພິ່ນ. ບໍ່ແມ່ນ FC ຊິວ່າ ບ່າວນົງຄືບໍ່ເຂົ້າຫາທາງນ້ອງເດີມແດ່. ທາງບ່າວນົງກັບນ້ອງເດີມບໍ່ໄດ້ຄຽດໃຫ້ຊັງໃດ ພີ່ນ້ອງເອີຍເນາະ. ເພິ່ນເຫັນຄືບໍ່ໄດ້ຖ່າຍຫຍັງ ບໍ່ໄດ້ຄຽດໄດ້ຊັງອີ່ສັງເນາະ ກໍຍັງຮັກຍັງແພງ ຄືນ້ອງຄິງໆ ບ່າວນົງນັ້ນແຫຼະ ຄືບ່າວນົງເວົ້າຕອນແລກໆ ຫັ້ນແຫຼະ ແບບດຽວ ພີ່ນ້ອງເອີຍເນາະ. ແກະໃຫ້ເພິ່ນມາ. ອີກແກະ ບັດນີ້ຈ່າຍແກະຫຍັບ ກິນເບິ່ງ ກິນແລ້ວກິນອີກ ໂອ້ຍ ເປັນຫວັດເດ້ເວີຍ. ໄປໃສ? ນີ້ຢູ່ເຮືອນ. ໂດຍ ທາງນີ້. ຄືບໍ່ແຂງແຮງເນາະ ລາວຍ່າງ ແມ່ລູກອ່ອນນັ້ນແຫຼະ ຍິນບໍ່ນ້ອງເດີມ? ໂດຍ. ເຈົ້າຄືກັນເດີ. ໂດຍ. ມັນຈິດນີ້ແຫຼະທີ່ສຳຄັນ ຍິນບໍ່? ໂດຍ. ຖ້າຄິດຫຼາຍ ໜັກຫຼາຍ ຈໍຈະແລ້ວແກ້ວແນ່ ຢ່າຄິດຫຼາຍ. ໂດຍ. ປ່ອຍວາງທຸກສິ່ງທຸກຢ່າງ. ເລື່ອງເອີຍເນາະ ໃຫ້ເຮົາມີຄວາມສຸກ ຈົບເດີ. ໂດຍ. ໄປຄິດຫຼາຍເດ້ ຄິດນັ້ນຄິດນີ້ ໂອ້ຍ ຄິດນຳສວນ ຄິດນຳ ໂອ້ຍ ສາວປິເນາະ. ຖ່າຍຄລິບ ໝູ່ ຄືບໍ່ມີຄົນເບິ່ງ ຢ່າຄິດເດີ. ໂດຍ. ອັນເຮົາເຮັດໃນສິ່ງດີ ມັນກະ ຄົນເຂົາກະເບິ່ງ ອັນໃດມີຄວາມຮູ້ເຂົາກະເບິ່ງ ເຫັນບໍ່? ໂດຍ. ສຶກສາເອົາໃນຢູທູບ ມັນເຫັນບໍ່? ໂຕໃດມັນ ເຮົາເຮັດໃຫ້ເຂົາຮັກເຂົາຫອມ ກະເຮົາເຮັດແນວນັ້ນ ເຫັນບໍ່? ໂດຍ. ມັນກະບໍ່ມີຫຍັງດອກ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ ທາງນ້າບ່າວຊິກັບກ່ອນ ມື້ນີ້ກໍບໍ່ໄດ້ມີຫຍັງມາຝາກ ເພາະວ່າແວະມາພ້າວ. ໂດຍ. ຂອບອົກຂອບໃຈເດີນ້າບ່າວ ໂດຍ ທີ່ມາຢ້ຽມມາຢາມນ້ອງເດີມ. ໂດຍ. ເດີມກະດີໃຈແຮງທີ່ນ້າບ່າວບໍ່ຖິ້ມບໍ່ປະນ້ອງເດີມ. ໂດຍ. ຖ້າມື້ໃດວ່າງກໍມາຢ້ຽມມາຢາມໃໝ່ອີກເດີນ້າບ່າວ. ໂດຍ. ຂອບອົກຂອບໃຈຫຼາຍໆ. ໂດຍ. ຫາກເວົ້າຜິດພາດ ຫາກນ້ອງເດີມເຄີຍເວົ້າຜິດພາດປະການໃດ ກໍຂໍໂທດຂໍອະໄພນຳເດີນ້າບ່າວ. ໂດຍ. ຂໍໂທດຫຼາຍ ໆ. ໂດຍ. ບໍ່ມີຫຍັງດອກ ບໍ່ເປັນຫຍັງດອກ. ໂດຍ. ນ້ອງເດີມກໍບໍ່ໄດ້ເຄີຍເວົ້າອ້າຍອີ່ຫຍັງຜິດພາດອີ່ສັງ. ຍິນບໍ່? ໂດຍ. ຢ່າຄິດຫຼາຍເຈົ້າເດີ. ໂດຍ. ຄິດໄປກ່ອນ ຍິນບໍ່? ໂດຍ. ຢ່າຄິດເດີ. ໂດຍ. ແຕ່ວ່າບໍ່ເຂົ້າມາກໍຈະຄິດແນວນັ້ນແນວນີ້ ບໍ່ເປັນເດີເວີຍ. ໂດຍ. ຍັງຮັກຍັງແພງຄືເກົ່າແຫຼະ ຄືນ້ອງນຸ່ງຫັ້ນແຫຼະ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ຖິ້ມໄດ້ປະ ຄືລາວບ່າວບອກຫັ້ນແຫຼະ ມີຫຍັງກະໂທໂລດ ຍິນບໍ່? ໂດຍ. ໂທໂລດຫັ້ນນະ ເຫັນບໍ່ ຄືເຮັດຫ້ອງນ້ຳຫຍັງຫັ້ນ ກໍໂທແບບນັ້ນໂລດເດີ. ໂດຍ. ບໍ່ໄດ້ຖິ້ມໄດ້ປະດອກ. ມັນບໍ່ທ່ວງທັນ ອັນໃດມັນນັ້ນ ບ່າວນຸ່ງກະຊິມາເບິ່ງມາແຍງເພິ່ນຄືເກົ່າ ພີ່ນ້ອງເອີຍເນາະ. ອັນມັນໜັກມັນໜານະ ຕອນນີ້ກະ ເຮົາກະທົດສອບ ພີ່ນ້ອງເອີຍເນາະ. ມາແຕ່ບ້ານນ້ອງເດີມບັດນີ້ ມື້ຖ່າຍຄລິບພໍດີວ່າແບັດໝົດ ພີ່ນ້ອງເອີຍເນາະ ວ່າຊິອຳລາກໍບໍ່ໄດ້ອຳລາ ພີ່ນ້ອງເນາະ ແບັດພໍດີນ້ອງເດີມກຳລັງອວຍພອນ ແລ້ວກະປຶບ ບາດດຽວ ພີ່ນ້ອງເນາະ ບໍ່ໄດ້ສາກຫັ້ນນະ ໂທລະສັບບ່າວນຸ່ງກະ ເພາະວ່າຖ່າຍແຕ່ເຮືອນນ້ອງບອງ ແລ້ວກະມາໃສ່ນ້ອງເດີມ ພີ່ນ້ອງເນາະ ກໍເລີຍວ່າແບັດໝົດ ພີ່ນ້ອງເອີຍເນາະ. ໄປຢ້ຽມຢາມນ້ອງເດີມ ເພິ່ນວ່າໃນຮອບ ນ້ອງເດີມໃນຮອບຫຼາຍເດືອນເຕີບ ພີ່ນ້ອງເອີຍເນາະ. ຢ້ຽມຢາມເພິ່ນ ເພາະວ່າໄປກັບບ່າວໂກບາດນີ້. ໂອເຄ ພີ່ນ້ອງເນາະ ຄລິບນີ້ບ່າວນຸ່ງກະຄົງຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ ທີ່ເຂົ້າມາເບິ່ງມາຊົມເດີ ພີ່ນ້ອງເດີເນາະ. ໂອເຄ ພີ່ນ້ອງເນາະ ຄລິບນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ໄປ ຢູ່ດີມີແຮງໝົດສູ່ຄູ່ຊົນ ພີ່ນ້ອງເອີຍ ໄປ ບາຍບາຍ.